ຮັລໂຫຼ ສະບາຍດີ ຫວັດດີ. ມື້ນີ້ພວກເຮົາຊິມາກິນຫຍັງ? ມື້ນີ້ຂ້ອຍມາແບບວ່າສົດໃສ ສົດໃສວັນໃໝ່ພີ່ນ້ອງ ສົດໃສວັນໃໝ່ ສູ້ໆ ສູ້ໆ. ມື້ນີ້ເຮົາຊິກິນອີ່ຫຍັງ? ມື້ນີ້ຂ້ອຍໄດ້ອັນນັ້ນ ໝາກເຜັດຂອງແມ່ເຖົ້າ ແມ່ເຖົ້າເອົາມາໃຫ້ ແມ່ມາໃຫ້. ບໍ່ຮູ້ວ່າຊິເຮັດຫຍັງກິນເນາະ ມັນເປັນໝາກພິກອ່ອນນະນະ ມັນເປັນໝາກພິກອ່ອນ. ຄັນແບບວ່າຊິຕຳແລ້ວກໍຕ້ອງໃສ່ປາແດກ ໃສ່ອີ່ຫຍັງຫັ້ນນະ ແລ້ວກະໝົກບໍ ໝົກເຮັດອັນນັ້ນ ເຮັດປົ່ນບໍ ປົ່ນຫຍັງກໍບໍ່ຮູ້ເນາະ ຊິເຮັດກິນແນວໃດບໍ່ຮູ້ ແຕ່ວ່າຕ້ອງເຮັດເພື່ອສຸຂະພາບເນາະພີ່ນ້ອງ. ຂ້ອຍກໍບໍ່ທັນໄດ້ອອກ 100% ໄດ້ ຈາກອາຫານແບບເນື້ອສັດອີ່ຫຍັງຫັ້ນນະ. ແລ້ວກໍມີອັນນີ້ພີ່ນ້ອງ ແທນແທນແທນ ໝາກມະລະແມ່ນບໍ່ພີ່ນ້ອງ? ໝາກມະລະ ໝາກມະລະນີ້ກໍຈັກຊິເຮັດຈັ່ງໃດກິນ ກິນກັບແຈ່ວກັບບັກພິກບໍ? ຂ້ອຍຊິຊອຍບັກພິກໃສ່ນ້ຳປາເນາະ ໃສ່ນ້ຳປານິດໜຶ່ງ ກັບບີບບັກນາວໃສ່ກິນກັບນີ້ ມັນຊິໂອເຄບໍ່ພີ່ນ້ອງວ່າ? ຫຼືວ່າຕົ້ມບໍ? ຕົ້ມກ່ອນບໍ? ແຕ່ມື້ນີ້ ແຕ່ອັນນີ້ນີ້ຂ້ອຍ ແນ່ນອນຂ້ອຍຕ້ອງຕົ້ມ ເພາະວ່າມັນຫຍາບ. ນີ້ໝາກຫຍັງນີ້? ຊຸມເຈົ້າວ່າໝາກຫຍັງນີ້? ພາສາລາວ ຄົນລາວວ່າໝາກແປບເນາະ ໝາກແປບພີ່ນ້ອງ ໝາກແປບເນາະ. ພະເຈົ້າມີແຜນການດີສຳລັບຄຸນ ເອເມນ. ໂອ້ ໝາກເຂືອກໍມີເນາະພີ່ນ້ອງ ໝາກເຂືອຂ້ອຍກໍຊິຕົ້ມກິນ ຕົ້ມອ່ອນໆ ແລ້ວກໍມາກິນ ກິນກັບນ້ຳພລິກ ຊອຍນ້ຳພລິກຊື່ໆ ບໍ່ໄດ້ຕຳດອກ. ໂອ້ ຕົວນີ້ມັນແກ່ ນີ້ພີ່ນ້ອງ ພົບກັນຕອນອັນນັ້ນ ຂ້ອຍຊິເອົາໄປຕົ້ມເນາະພີ່ນ້ອງເນາະ ເອົາໄປຕົ້ມ ໄປຕົ້ມ ພົບກັນຕອນກິນເດີ. ມື້ນີ້ກະ 7 ໂມງ 7 ໂມງປາຍ ຝົນຕົກເນາະ. ມາບາດນີ້ ນ້ຳປັ່ນ ນ້ຳປັ່ນ ນ້ຳປັ່ນໝາກແອັບໂປ້ກັບຜັກຂາວທອງ. ຊີວິດແຍ່ໆ ບໍ່ແມ່ນຊີວິດແຍ່ໆ ສຸຂະພາບແຍ່ໆ ຕ້ອງແກ້ດ້ວຍອາຫານເນາະພີ່ນ້ອງ. ຢາມັນກໍບໍ່ຊ່ອຍ. ໂອ້ຍ ຄືໄຂຍາກແທ້ບາດນີ້ ເຮັດຈັ່ງໃດລະ ເຮັດຈັ່ງໃດຂ້ອຍຊິໄຂໄດ້ພີ່ນ້ອງ? ມາບາດນີ້ ຈອກກໍບໍ່ມີພີ່ນ້ອງເອີຍ ຈອກແກ້ວກໍໄດ້. ເພື່ອສຸຂະພາບ ເພື່ອສຸຂະພາບ. ແອັບໂປ້ກັບຜັກກາດຂາວທອງ ສຸດຍອດ ສຸດຍອດ ສຸດຍອດ. ມື້ນີ້ເຮົາຊິກິນຫຍັງເພື່ອສຸຂະພາບ? ຄ່ອຍໆອອກໄປ. ມື້ນີ້ຂ້ອຍກໍມີຫຍັງນໍ? ນີ້ ຜັກຊິໂຊບອກມອງຢານີ້ແຫຼະ ໝາກເຂືອ ໝາກມະລະ ເຫັນບໍ່ພີ່ນ້ອງ? ໝາກມະລະຂາວກັບໝາກມະລະຂຽວ ມະລະຂຽວ ມະລະຂາວ. ໄຂ່ນີ້ກະກິນ ບໍ່ທັນໄດ້ອອກໝົດໄດ້ເນາະ ແຕ່ວ່າຄ່ອຍກິນ ຄ່ອຍປັບ ຄ່ອຍປຸງໄປພີ່ນ້ອງເອີຍ. ທາງທີ່ດີກໍກິນແຕ່ຜັກຫັ້ນແຫຼະເນາະ ຜັກພືດເນາະທີ່ດີ ແຕ່ວ່າພວກເນື້ອ ພວກຂົ້ວຜັດນີ້ກໍຄ່ອຍໆອອກໄປ. ຖ້າວ່າເຮົາອອກບາດດຽວເຮົາຊິຊັອກເນາະ ບາດຽວເຮົາຊິຊັອກ. ຜັດໄທຂ້ອຍເດ້ພີ່ນ້ອງ ເປັນຈັ່ງໃດພີ່ນ້ອງ ຜັດໄທຂ້ອຍ ໃສ່ຊີ້ນງົວ ແລ້ວກະນ້ຳມັນໃສ່ນິດໜຶ່ງ ນິດໜຶ່ງ ເພາະບໍ່ໃຫ້ໝໍ້ຕິດເນາະ ແລ້ວກະໃສ່ນ້ຳຂອງຜັດໄທນິດໜຶ່ງ ເພາະມັນນົວມັນແຊບພີ່ນ້ອງ. ແບບເຮັດເພື່ອສຸຂະພາບຫັ້ນນະ ສຸຂະພາບຫຼາຍກໍຊິບໍ່ແຊບໄປເນາະ ກໍບໍ່ເປັນຫຍັງ ເຮົາບໍ່ເນັ້ນຄວາມແຊບພີ່ນ້ອງ ເຮົາເນັ້ນເພື່ອສຸຂະພາບດີ ຢູ່ດີມີແຮງພີ່ນ້ອງເອີຍ. ກິນແຊບຫຼາຍກໍ ບາດນັ້ນເຮົາກໍຊິປ່ວຍນຳຫຼັງ. ແຊບໆ ແບບເອົາມືໃສ່ໂລດ. ໝາກເຜັດ ໝາກເຜັດເພື່ອສຸຂະພາບ ໝາກນາວ ນ້ຳປານິດໜຶ່ງ ຄັນບໍ່ໃສ່ມັນກໍບໍ່ໄດ້ເນາະ ມັນເຜັດ ຕ້ອງໃສ່ນ້ຳປາ. ຊິໃສ່ເກືອສີບົວກໍໄດ້. ໂອເຄຢູ່. ຮະ? A little bit. 2 minutes. ໄຂ່ ຊົ່ວໂມງກໍໄປໄວແທ້. ລູກຊາຍກໍໄປສົ່ງໄປໂຮງຮຽນແລ້ວບັດນີ້ ຊິໄດ້ໄປສົ່ງລູກຊາຍໄປໂຮງຮຽນແລ້ວພີ່ນ້ອງ. ກຳລັງແຊບ. ໝາກມະລະຂາວ ກິນໝາກມະລະຂາວໂຊກ່ອນ. ຂົມ ຂົມ. ໂອ້ ມີ ສົ້ມໆ ໜ້ອຍໜຶ່ງ ເພາະຫວານຫຼາຍກໍບໍ່ແຊບ. ເພີ່ມຄວາມນົວຄວາມສົ້ມນິດໜຶ່ງ. ເພື່ອສຸຂະພາບ. ແຊບ. ໄປກ່ອນພີ່ນ້ອງ ມາໄວໆ ໄປກ່ອນ ຊິໄປສົ່ງລູກຊາຍໄປໂຮງຮຽນກ່ອນ ໜ້າບູດຢູ່. Stop.